ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນພະຫັດ ວັນທີ 2 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີເຊັ່ນເຄີຍ. ເລີ່ມດ້ວຍຂ່າວຂອງທາງຫ້ອງວ່າການສຳນັກງານປະທານປະເທດ ໄດ້ຈັດພິທີປະກາດການແຕ່ງຕັ້ງ ແລະ ການມອບການຍ້ອງຍໍຜົນງານດີເດັ່ນໃນໄລຍະທີ່ຜ່ານມາ. ກວດກາສານປະຊາຊົນສູງສຸດໄດ້ມີການຍົກຍ້າຍມາຮັບໜ້າທີ່ໃໝ່ເປັນຮອງຫົວໜ້າກົມສັງກັດຢູ່ກົມຈັດຕັ້ງ ແລະ ກວດກາຫ້ອງວ່າການສຳນັກງານປະທານປະເທດ ຕາມຂໍ້ຕົກລົງເລກທີ 340/ຫສປທ ຈ້ຳ ຈກ ລົງວັນທີ 17 ມິຖຸນາ 2026. ຫົວໜ້າຫ້ອງວ່າການສຳນັກງານປະທານປະເທດເຫັນດີຮັບເອົາທ່ານ ວັດທະນາ ແກ້ວມະນີວົງ ຜູ້ພິພາກສາຊັ້ນ 2 ຄະນະສານແພ່ງ ສານປະຊາຊົນສູງສຸດ ຍົກຍ້າຍມາຮັບໜ້າທີ່ໃໝ່ເປັນຫົວໜ້າພະແນກສັງກັດຢູ່ກົມຈັດຕັ້ງ ແລະ ກວດກາຫ້ອງວ່າການສຳນັກງານປະທານປະເທດ. ຂໍ້ຕົກລົງເລກທີ 247/ຫສປທ ຈ້ຳ ຈກ ລົງວັນທີ 15 ພຶດສະພາ 2026. ຫົວໜ້າຫ້ອງວ່າການສຳນັກງານປະທານປະເທດເຫັນດີຮັບເອົາທ່ານ ສັກທະວີ ຊາວບຸດດາວົງ ຮອງຫົວໜ້າພະແນກກົມການຂ່າວ ກະຊວງການຕ່າງປະເທດ ຍົກຍ້າຍມາຮັບໜ້າທີ່ໃໝ່ເປັນຮອງຫົວໜ້າພະແນກສັງກັດຢູ່ກົມບໍລິຫານ ແລະ ການເງິນ ທັງເປັນເລຂາຂອງທ່ານຫົວໜ້າຫ້ອງວ່າການສຳນັກງານປະທານປະເທດ. ຂໍ້ຕົກລົງເລກທີ 314/ຫສປທ ຈ້ຳ ຈກ ລົງວັນທີ 10 ມິຖຸນາ 2026. ຫົວໜ້າຫ້ອງວ່າການສຳນັກງານປະທານປະເທດຕົກລົງເຫັນດີຮັບເອົາທ່ານ ບຸນທາ ເພັດດາລາ ຫົວໜ້າພະແນກຫ້ອງການສານປະຊາຊົນສູງສຸດ ຍົກຍ້າຍມາຮັບໜ້າທີ່ໃໝ່ເປັນຫົວໜ້າພະແນກສັງກັດຢູ່ກົມບໍລິຫານ ແລະ ການເງິນ ທັງເປັນເລຂາຂອງທ່ານຮອງປະທານປະເທດປະຈຳຫ້ອງວ່າການສຳນັກງານປະທານປະເທດ. ພາຍຫຼັງທີ່ມີການປະກາດການຈັດຕັ້ງສຳເລັດແລ້ວ, ໃນພິທີດັ່ງກ່າວນີ້ກໍຍັງມີການປະດັບຫຼຽນໄຊແຮງງານຊັ້ນ 2, ຫຼຽນໄຊແຮງງານຊັ້ນ 3, ຫຼຽນກາແຮງງານ ແລະ ມອບໃບຍ້ອງຍໍໃຫ້ກັບບັນດາພະນັກງານທີ່ມີຜົນງານດີເດັ່ນໃນໄລຍະທີ່ຜ່ານມາ. ໃນມື້ວັນທີ 1 ກໍລະກົດ 2026 ນີ້ ທີ່ນະຄອນຫຼວງວຽງຈັນ ໄດ້ຈັດໃຫ້ມີກອງປະຊຸມນຳສະເໜີທຶນສົມທົບຂະໜາດນ້ອຍລາວຍືນລາວ ຫຼື ໂຄງການລາວຍືນລາວ Lasting Lao. ເຂົ້າຮ່ວມໃນພິທີຄັ້ງນີ້ມີທ່ານປະລິນຍາເອກ ນາງ ມາໄລຄຳ ພິລາພອນ ຮອງຫົວໜ້າກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ແຄໂຣ ໂທມິນສັນ ອຳນວຍການອົງການແພລນສາກົນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຂອງງານໃນຄັ້ງນີ້ແມ່ນເພື່ອເປັນການຮັບຟັງບົດສະເໜີໂຄງການຂອງຜູ້ສະໝັກທຶນທີ່ເປັນຕົວແທນ MSME ຫຼື ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ຜູ້ປະກອບການໄວໜຸ່ມ ເຊິ່ງມາຈາກແຂວງເປົ້າໝາຍຂອງໂຄງການ ເຊັ່ນ ກຸ່ມໄວໜຸ່ມມີ 10 ທຸລະກິດ ໄດ້ແກ່ ຫັດຖະກຳຊົນເຜົ່າຈາກແຂວງຫຼວງພະບາງ, ເຄື່ອງພິມ 3D ຈາກນະຄອນຫຼວງ, ຫັດຖະກຳກະເປົາເຮັດຈາກຜ້າຝ້າຍລາວຈາກນະຄອນຫຼວງ, ຮ້ານອາຫານໃນເມືອງວັງວຽງ ຕົວແທນແຂວງວຽງຈັນ, ຜູ້ຜະລິດປຸຍຂີ້ກະເດືອນຈາກນະຄອນຫຼວງວຽງຈັນ, ຫັດຖະກຳທີ່ໄດ້ນຳໃຊ້ໃບໄມ້ແທ້ສ້າງລວດລາຍ ແລະ ສີໃນຜືນຜ້າຈາກຫຼວງພະບາງ, ຮ້ານກາເຟໃນນະຄອນຫຼວງ, ຫັດຖະກຳໃນນະຄອນຫຼວງ, ຂາຍເຄື່ອງທີ່ລະນຶກ ແລະ ເຄື່ອງໃຊ້ ໂດຍເນັ້ນຜະລິດຕະພັນລາວໃນນະຄອນຫຼວງ, ຫັດຖະກຳທີ່ນຳໃຊ້ຜ້າເສດໃນນະຄອນຫຼວງ ແລະ ກຸ່ມ MSME ມີຫ້າທຸລະກິດ ໄດ້ແກ່ ຫັດຖະກຳເຄື່ອງປັ້ນດິນເຜົາໃນນະຄອນຫຼວງພະບາງ, ຫັດຖະກຳໃນນະຄອນຫຼວງພະບາງ, ຜະລິດຕະພັນເຄື່ອງໃຊ້ສະໜອງໃຫ້ແກ່ໂຮງແຮມໃນນະຄອນຫຼວງພະບາງ, ຮ້ານອາຫານ ແລະ ສວນເລມອນໃນນະຄອນຫຼວງພະບາງ, ຫັດຖະກຳໃນນະຄອນຫຼວງ ແລະ ຜົນຂອງການຄັດເລືອກຈະປະກາດຜ່ານໂຄງການໃນອີກໜຶ່ງອາທິດຂ້າງໜ້ານີ້. ສຳລັບໂຄງການລາວຍືນລາວ ແມ່ນໂຄງການຮ່ວມກັນຈັດຕັ້ງປະຕິບັດລະຫວ່າງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ອົງການແພລນສາກົນປະຈຳລາວ, ໂດຍໄດ້ຮັບທຶນສະໜັບສະໜູນຈາກທາງສະຫະພາບເອີຣົບ ໃນການຈັດຕັ້ງປະຕິບັດໂຄງການດັ່ງກ່າວນີ້. ໂຄງການລາວຍືນລາວ ແມ່ນການສືບຕໍ່ ແລະ ຂະຫຍາຍຜົນສຳເລັດ ໂດຍໂຄງການນີ້ແມ່ນມີເປົ້າໝາຍສຸມໃສ່ການສ້າງຄວາມເຂັ້ມແຂງໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ໂດຍສະເພາະ ກ ກໍແມ່ນຜູ້ປະກອບການໄວໜຸ່ມໃນຫ້າຂະແໜງການຫຼັກທີ່ກ່ຽວຂ້ອງກັບຕ່ອງໂສ້ອຸດສາຫະກຳການທ່ອງທ່ຽວ, ການຄົມມະນາຄົມ ແລະ ການຂົນສົ່ງ, ອາຫານ ແລະ ເຄື່ອງດື່ມ, ຫັດຖະກຳ ແລະ ເຄື່ອງທີ່ລະນຶກ, ການທ່ອງທ່ຽວໃນຮູບແບບວັດທະນະທຳ ແລະ ການແປຮູບອາຫານກະສິກຳ. ພ້ອມດຽວກັນນີ້ ທາງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກໍໄດ້ຈັດພິທີເຊັນສັນຍາໃນການສະໜອງທຶນບ້ວງເງິນສົມທົບຂອງທາງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ທສວ ປະຈຳປີ 2026 ລະຫວ່າງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ຮ່ວມລົງນາມໂດຍທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ທ່ານ ດາວວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ສະໜອງທຶນໃຫ້ກອງທຶນນາງຟ້າ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງນີ້ ມູນຄ່າ 5,000 ລ້ານກີບ ເປັນໄລຍະເວລາ 5 ປີ. ໄລຍະຜ່ານມາ, ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ສະໜອງທຶນໃຫ້ກອງທຶນນາງຟ້າຈຳນວນ 500 ລ້ານກີບ ປີ 2020 ຫາ 2025. ກອງທຶນນາງຟ້າຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເຊັນສັນຍາກັບກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຂອງກະຊວງອຸດສາຫະກຳ ແລະ ການຄ້າ. ເພິ່ນປ່ອຍເງິນກູ້ໃຫ້ພວກເຮົາ 5 ຕື້ ເພື່ອຈະໄປຊ່ວຍ ເອີ້ນວ່າການເຂົ້າຫາແຫຼ່ງທຶນຂອງຈຸນລະວິສາຫະກິດ ຊຶ່ງເປັນສະມາຊິກຂອງສະພາການຄ້າພວກເຮົານີ້. ບໍ່ແມ່ນແຕ່ພຽງ 5 ຕື້ ແລະ ຍັງມີເງິນວິຊາການອີກ 100 ລ້ານ ຊຶ່ງເພິ່ນຈະຊ່ວຍໃນຄັ້ງນີ້ນີ້ ເພາະວ່າແຕ່ກ່ອນໄທເຮົາໄດ້ເງິນກູ້ຈາກເພິ່ນ 500 ລ້ານ ແລະ ໄທເຮົາກໍໃຊ້ໜີ້ໝົດລະໃນໄລຍະ 5 ປີ ແລ້ວເພິ່ນໃຫ້ໃໝ່ນີ້ ເພິ່ນໃຫ້ 5,000 ລ້ານ. ອັນນີ້ກໍຂໍຊົມເຊີຍນຳເພິ່ນ ຂໍໃຫ້ສື່ມວນຊົນພວກເຮົານີ້ອອກຂ່າວໃຫ້ນັກທຸລະກິດຂະໜາດນ້ອຍ ເອີ້ນວ່າຈຸນລະວິສາຫະກິດ ພວກເຮົາຮູ້ວ່າເຂົາເຈົ້າມີຈຸດປະສົງຢາກຈະກູ້ຢືມເງິນ ເພິ່ນໃຫ້ເຮົາດອກເບ້ຍ 3 ເປີເຊັນ ແຕ່ເຮົາກໍຈະໄປໃຫ້ສະມາຊິກໄທເຮົານີ້ດອກເບ້ຍ 4.5 ເປີເຊັນ 1.5 ກໍເປັນລາຍຮັບຂອງກອງທຶນນາງຟ້າພວກເຮົານີ້ ກໍຊິບໍ່ໄດ້ປ່ອຍຫຼາຍເນາະ 5 ຕື້ ຢາກໃຫ້ຫຼາຍພາກສ່ວນໄດ້ຮັບ ເອີ້ນວ່າຜູ້ລະ 30 ລ້ານບໍ 20 ລ້ານບໍ ຜູ້ຢາກໄດ້ 100 ລ້ານກໍຕ້ອງມີແນວຄ້ຳປະກັນ 100 ລ້ານ 200 ລ້ານ. ອັນນີ້ແມ່ນຢາກຂັບເຄື່ອນ ເອີ້ນວ່າທຸລະກິດ ຫຼືວ່າທຸລະກິດຂອງ ສປປ ລາວນີ້. ຈຸດປະສົງການສະໜອງທຶນຄັ້ງນີ້ ເພື່ອເພີ່ມທຶນຄ້ຳປະກັນສິນເຊື່ອໃຫ້ກອງທຶນນາງຟ້າ ນຳໄປຄ້ຳປະກັນໃຫ້ຈຸນລະວິສາຫະກິດທີ່ມີຫຼັກຊັບຄ້ຳປະກັນບໍ່ພຽງພໍ ແຕ່ຕ້ອງການຂໍສິນເຊື່ອຈາກທະນາຄານທຸລະກິດ ໃຫ້ສາມາດເຂົ້າເຖິງແຫຼ່ງທຶນຂອງທະນາຄານທຸລະກິດໄດ້. ນອກຈາກການປະກອບທຶນເພີ່ມໃຫ້ແລ້ວ, ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງມີທຶນສົ່ງເສີມວິຊາການ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຈຸນລະວິສາຫະກິດ, ຕ້ອງໄດ້ຂຽນບົດສະເໜີໂຄງການຕາມລະບຽບຂອງກອງທຶນ. ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເປັນກອງປະຊຸມທີ່ມີຄວາມໝາຍ, ມີຄວາມສຳຄັນຫຼາຍ, ເພາະວ່າຈະເປັນການທົບທວນຄືນ ພ້ອມທັງຕີລາຄາສູງເຖິງບົດບາດຂອງສື່ມວນຊົນຕະຫຼອດໄລຍະທີ່ຜ່ານມາ, ໄປພ້ອມໆກັບການທົບທວນຜົນງານຂອງການຈັດຕັ້ງປະຕິບັດ ກໍຄືການເຄື່ອນໄຫວວຽກງານຂອງສື່ມວນຊົນໃນການເຮັດໜ້າທີ່ພາລະກິດໃນການເຜີຍແຜ່ແນວທາງນະໂຍບາຍຂອງພັກລັດ. ໃນໂອກາດທີ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຈະໄຂຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີໂອກາດສຳພາດທ່ານ ບົວໄລ ພານຸວົງ ຫົວໜ້າກົມໂຄສະນາອົບຮົມສູນກາງພັກ, ເຊິ່ງທ່ານໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະຈະເປັນການທົບທວນຄືນ ແລະ ຕີລາຄາສູງເຖິງບົດບາດຂອງສື່ມວນຊົນໃນໄລຍະທີ່ຜ່ານມາ, ໄປພ້ອມໆກັບການທົບທວນຜົນງານການຈັດຕັ້ງການເຄື່ອນໄຫວຂອງສື່ມວນຊົນ ໃນການເຮັດໜ້າທີ່ພາລະກິດໃນການເຜີຍແຜ່ແນວທາງນະໂຍບາຍຂອງພັກ-ລັດ ເພື່ອຄົ້ນຄວ້າທົບທວນຄືນຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານທີ່ຜ່ານມາ. ໃນນັ້ນ, ອັນສຳຄັນແມ່ນວຽກງານກົງຈັກການຈັດຕັ້ງ ແລະ ບຸກຄະລາກອນ, ບັນດາອຸປະກອນຮັບໃຊ້ໃນການປະຕິບັດວຽກງານ ແລະ ອົງປະກອບອື່ນໆອີກຫຼາຍດ້ານທີ່ສຳຄັນ. ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຄັ້ງນີ້ ໃນນາມຂ້າພະເຈົ້າເປັນຜູ້ໜຶ່ງທີ່ໄດ້ເຄື່ອນໄຫວວຽກງານສື່ມວນຊົນມາເປັນເວລາ 20 ກວ່າປີ, ກໍມີຄວາມພູມໃຈ ແລະ ຕີລາຄາສູງວ່າເປັນກອງປະຊຸມໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ວົງການສື່ມວນຊົນລາວ, ຈະເປັນບັ້ນທີ່ປະຕິຮູບວົງການສື່ມວນຊົນລາວ. ເພາະວ່າກອງປະຊຸມຄັ້ງນີ້ແນ່ນອນວ່າຈະໄດ້ມີການທົບທວນເຖິງບົດບາດຂອງສື່ມວນຊົນລາວໃນການປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ ວ່າມີຄວາມໝາຍຄວາມສຳຄັນຄືແນວໃດ. ແນ່ນອນວ່າຢູ່ໃນກອງປະຊຸມຄັ້ງນີ້ ບັນຫາອັນໜຶ່ງທີ່ຈະໄດ້ລົງເລິກຕີລາຄາກໍຄືເລື່ອງບັນຫາກົງຈັກການຈັດຕັ້ງບຸກຄະລາກອນຂອງສື່ມວນຊົນລາວຫັ້ນເປັນຄືແນວໃດ? ມີອັນໃດຍັງຫຍຸ້ງຍາກສັບສົນ? ພ້ອມດຽວກັນນີ້ກໍຈະໄດ້ເວົ້າເຖິງທາງດ້ານເນື້ອໃນຮູບການໃນການຈັດຕັ້ງປະຕິບັດຜ່ານມາ ອັນໃດດີ, ອັນໃດອ່ອນ, ອັນໃດຄົງຄ້າງທີ່ຈະຕ້ອງປັບປຸງແກ້ໄຂ. ພ້ອມດຽວກັນນີ້ ແນ່ນອນກໍຈະໄດ້ທົບທວນເຖິງບັນຫາວັດຖຸອຸປະກອນເຕັກນິກພາຫະນະຮັບໃຊ້ວຽກງານສື່ມວນຊົນຂອງພວກເຮົານີ້ ມັນມີອັນໃດທີ່ສະດວກ, ອັນໃດທີ່ຫຍຸ້ງຍາກ. ແນ່ນອນ ບາງອັນກໍໄດ້ມີການປ່ຽນຖ່າຍ, ມີອັນທັນສະໄໝ, ແຕ່ຫຼາຍອັນກໍຍັງພົບຄວາມຫຍຸ້ງຍາກ, ອຸປະກອນເກົ່າແກ່ຊຸດໂຊມ, ໂດຍສະເພາະອຸປະກອນຮັບໃຊ້ຂອງສື່ມວນຊົນ ເປັນຕົ້ນວ່າວິທະຍຸ, ໂທລະພາບ, ອຸປະກອນບາງອັນເຂົາເຈົ້າຈົນເຊົາຜະລິດແລ້ວ. ແຕ່ພວກເຮົາກໍຍັງຊົມໃຊ້ຢູ່ ເພາະວ່າຕັ້ງແຕ່ປີ 80 ປາຍທີ່ສະໄໝສະຫະພາບໂຊວຽດ ຫຼືວ່າຣັດເຊຍໄດ້ມາຕິດຕັ້ງໃຫ້ ກໍຍັງຊົມໃຊ້ຢູ່ເນາະ. ໃນຍຸກປັດຈຸບັນແມ່ນຫັນໄປສູ່ດິຈິຕອນ, ແຕ່ພວກເຮົາກໍບໍ່ທັນຫັນໄປສູ່ລະບົບດິຈິຕອນໄດ້ເປັນລະບົບຄົບຊຸດເທື່ອເນາະ. ສະນັ້ນຈຳເປັນຕ້ອງໄດ້ທົບທວນເບິ່ງບັນຫານີ້ຈະແກ້ໄຂຄືແນວໃດເນາະ, ພາຫະນະຮັບໃຊ້ກໍເຊັ່ນດຽວກັນ ຈະແກ້ໄຂຄືແນວໃດ. ໃນນັ້ນ, ການຍົກລະດັບພະນັກງານເປັນອີກວຽກງານໜຶ່ງທີ່ຕ້ອງໄດ້ເລັ່ງປັບປຸງແກ້ໄຂ, ໂດຍສະເພາະພະນັກງານທາງດ້ານເຕັກນິກ, ເພື່ອຈະເຮັດໃຫ້ສື່ລາວໄດ້ຫັນປ່ຽນໄດ້ຢ່າງເຂັ້ມແຂງ, ທັນກັບຍຸກສະໄໝທີ່ກ້າວເຂົ້າສູ່ຍຸກດິຈິຕອນ, ຍຸກປັນຍາປະດິດ AI ໄປພ້ອມໆກັບສື່ອອນລາຍທີ່ພວມໄດ້ຮັບຄ່ານິຍົມສູງ. ແລະ ອີກບັນຫາໜຶ່ງທີ່ສຳຄັນໃນຍຸກທີ່ສື່ສັງຄົມອອນລາຍມາແຮງ, ຄ່ານິຍົມຂອງຄົນລາວພວກເຮົາ, ເວົ້າລວມ, ເວົ້າສະເພາະກໍແມ່ນໃນຂະແໜງສື່ມວນຊົນຂອງພວກເຮົາຈະຕ້ອງຫັນໄປສູ່ໃຫ້ທັນຍຸກທັນສະໄໝ. ສະນັ້ນ, ສື່ອອນລາຍກໍກະທົບເຖິງສື່ແບບເກົ່າ, ເອີ້ນວ່າວິທະຍຸ, ໂທລະພາບ, ໜັງສືພິມໃນຮູບແບບເກົ່ານີ້ກະທົບໜັກແມ່ນບັນຫາການສ້າງລາຍຮັບວິຊາການ, ການໂຄສະນາຢູ່ໃນສື່ດັ່ງກ່າວນີ້ແມ່ນຕົກຕ່ຳລົງຫຼາຍ. ສະນັ້ນພວກເຮົາຈະຕ້ອງໄດ້ປະຕິຮູບຄືແນວໃດ? ສະນັ້ນກອງປະຊຸມຄັ້ງນີ້ ຂ້າພະເຈົ້າຈຶ່ງຕີລາຄາສູງວ່າເປັນກອງປະຊຸມໜຶ່ງທີ່ມີຄວາມໝາຍຄວາມສຳຄັນ, ຈະເປັນບັ້ນເປັນໂອກາດໃນການປະຕິຮູບວົງການສື່ມວນຊົນລາວໃຫ້ມີການພັດທະນາທີ່ດີຂຶ້ນ. ໂດຍສະເພາະໃນນີ້ກໍຈະໄດ້ຄົ້ນຄວ້າລົງເລິກທິດທາງໃນຕໍ່ໜ້າ ພວກເຮົາຈະຫັນປ່ຽນຄືແນວໃດ, ສ້າງຄວາມເຂັ້ມແຂງໃຫ້ແກ່ວົງການສື່ມວນຊົນແນວໃດ. ໃນນັ້ນບັນຫາອັນໜຶ່ງທີ່ຈະຕ້ອງໄດ້ຄົ້ນຄວ້າລົງເລິກແທ້ໆໃນທິດທາງພັດທະນາຕໍ່ໜ້າ ຄືດ້ານບຸກຄະລາກອນ. ເພາະວ່າບຸກຄະລາກອນນີ້ ດ້ານສື່ມວນຊົນ ອັນເປັນຫ່ວງທີ່ສຸດ ຍັງຂາດເຂີນທີ່ສຸດປັດຈຸບັນ ຄືບັນຫາເລື່ອງພະນັກງານເຕັກນິກ. ພວກເຮົາຮຽນພະນັກງານອາວຸໂສເກົ່າແກ່ແມ່ນເຕັກນິກແບບເກົ່າ ແບບອານາລັອກ, ແຕ່ປັດຈຸບັນເຕັກນິກເຕັກໂນໂລຊີຫັນປ່ຽນມາໃຊ້ຍຸກດິຈິຕອນ, ໃຊ້ລະບົບ AI, ແຕ່ພະນັກງານວິຊາການພວກເຮົາທາງດ້ານ AI ທາງດ້ານເຕັກນິກແບບໃໝ່ນີ້ແມ່ນຍັງຂາດເຂີນ, ບໍ່ພຽງພໍ, ບໍ່ມີ. ພ້ອມດຽວກັນນີ້ກໍໂຄສົກ, ພິທີກອນ, ອັນນີ້ກໍເປັນບັນຫາໜຶ່ງທີ່ຈະຕ້ອງໄດ້ສຸມໃສ່ໃນການປັບປຸງແກ້ໄຂໃນຕໍ່ໜ້າ, ຈະສ້າງຄືແນວໃດ, ຈະຝຶກອົບຮົມໄລຍະສັ້ນຄືແນວໃດ, ໄລຍະຍາວພວກເຮົາຈະຮັບມືຄືແນວໃດ. ອັນນີ້ທິດທາງທີ່ຈະສູ້ຊົນໃນຕໍ່ໜ້າ ຈະຕ້ອງໄດ້ແກ້ໄຂບັນຫາດັ່ງກ່າວນີ້. ພ້ອມດຽວກັນນີ້ ສື່ມວນຊົນລາວແມ່ນພາກສ່ວນໜຶ່ງທີ່ມີການພົວພັນຢ່າງສະໜິດແໜ້ນກັບການປະຕິວັດຊາດ, ປະຊາທິປະໄຕ ໄດ້ມີການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດ, ປົກປັກຮັກສາປະເທດຊາດບ້ານເມືອງ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນເຕີບໂຕຈົນມາຮອດປັດຈຸບັນ, ທັງເປັນກະບອກສຽງອັນແຫຼມຄົມ ແລະ ສຳຄັນໃຫ້ແກ່ພັກ, ລັດ ໃນການໂຄສະນາເຜີຍແຜ່ເຫດການສຳຄັນຕ່າງໆທີ່ເກີດຂຶ້ນ ທັງຢູ່ພາຍໃນ ແລະ ຕ່າງປະເທດ, ເຮັດໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ ແລະ ທັນການ. ໃນປີ 2026 ນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ຈະສູ້ຊົນໃຫ້ຂະແໜງກະສິກຳ ແລະ ສິ່ງແວດລ້ອມຂະຫຍາຍຕົວຢູ່ໃນລະດັບ 4.1 ສ່ວນຮ້ອຍ ແລະ ປະກອບສ່ວນຕໍ່ກັບ GDP ລວມແມ່ນ 20.7 ສ່ວນຮ້ອຍ, ໂດຍໄດ້ກຳນົດເອົາເຈັດແຜນງານ ແລະ ສີ່ວຽກຈຸດສຸມທີ່ປິ່ນອ້ອມ ເພື່ອເປັນການພັດທະນາຂະແໜງການໃຫ້ມີການເຕີບໂຕວ່ອງໄວ, ສີຂຽວ ແລະ ຍືນຍົງ. ໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 1, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ນັກຂ່າວ, ໂດຍທ່ານໄດ້ນຳສະເໜີຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຕົ້ນປີຜ່ານມາ, ພ້ອມທັງໄດ້ຍົກໃຫ້ເຫັນເຖິງຄວາມມຸ່ງໝັ້ນຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນການພັດທະນາຂະແໜງການໃຫ້ມີການເຕີບໂຕທີ່ວ່ອງໄວ, ສີຂຽວ ແລະ ຍືນຍົງ, ພ້ອມທັງປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດຊາດ. ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນຢ່າງຕັ້ງໜ້າໃນການຮັກສາສະຖຽນລະພາບເສດຖະກິດມະຫາພາກ, ສ້າງລາຍຮັບຈາກການສົ່ງອອກ, ສ້າງວຽກເຮັດງານທຳໃນຊົນນະບົດ ແລະ ວາງຮາກຖານໃຫ້ແກ່ການເຕີບໂຕສີຂຽວທີ່ຍືນຍົງ. ກ່ຽວກັບການຄ້ຳປະກັນສະບຽງອາຫານ ແລະ ການຜະລິດເປັນສິນຄ້າຫັ້ນ ລະແມ່ນພວກເຮົາກໍໄດ້ມີການຊຸກຍູ້ການຜະລິດລະດູແລ້ງເນາະ, ເຊິ່ງວ່າພວກເຮົາກໍສາມາດຂະຫຍາຍເນື້ອທີ່ການປູກພືດສະບຽງ ແລະ ກະພືດອຸດສາຫະກຳ ເປັນຕົ້ນລະແມ່ນເຂົ້າ, ພືດຕະກຸນຖົ່ວ ແລະ ກະພືດຜັກຕ່າງໆຫຼາຍຂຶ້ນເນາະ ຖ້າສົມທຽບໃສ່ກັນໄລຍະຜ່ານມາຫັ້ນ. ອັນທີສອງມາລະແມ່ນ ນອກຈາກນີ້ລະແມ່ນພວກເຮົາກໍໄດ້ມີການຍົກລະດັບກຸ່ມການຜະລິດ ແລະ ສະຫະກອນ. ຈະເຫັນໄດ້ວ່າໃນປີ 2025 ທີ່ຜ່ານມາລະແມ່ນກຸ່ມການຜະລິດ ແລະ ສະຫະກອນນີ້ແມ່ນຖືວ່າເພີ່ມຂຶ້ນເນາະ, ຖືວ່າເພີ່ມຂຶ້ນ. ອັນນີ້ກໍແມ່ນຈຸດໜຶ່ງນະ. ນອກຈາກນັ້ນພວກເຮົາກໍໄດ້ມີການເປີດກວ້າງຕະຫຼາດສົ່ງອອກຫັ້ນ ລະມາຮອດປັດຈຸບັນນີ້ພວກເຮົາກໍໄດ້ມີການເຈລະຈາການຄ້າໄດ້ທັງໝົດລະແມ່ນຢູ່ 84 ລາຍການເນາະ, ເຊິ່ງວ່າໃນຫັ້ນລະແມ່ນຫຼາຍກວ່າໝູ່ລະແມ່ນ ສປ ຈີນ ຫັ້ນລະແມ່ນຖືວ່າໄດ້ຢູ່ປະມານ 41 ລາຍການ, ໃນນັ້ນລະແມ່ນມີພືດຢູ່ 36 ລາຍການ ແລະ ມີສັດຢູ່ຫ້າລາຍການເນາະ. ເປີດຕະຫຼາດກັບຫວຽດນາມນີ້ເນາະ ມີພືດຢູ່ 19 ລາຍການ ແລ້ວກະໄທນີ້ມີ 17 ລາຍການ. ອັນພົ້ນເດັ່ນຫວ່າງບໍ່ດົນມານີ້ແມ່ນພວກເຮົາກໍໄດ້ມີການເຊັນສັນຍາເນາະ ກັບກຳປູເຈຍຫັ້ນ, ກັບທາງກຳປູເຈຍຫັ້ນ ລະແມ່ນຖືວ່າໃນປີນີ້ລະແມ່ນ ເມື່ອກ່ອນນີ້ລະແມ່ນຖືວ່າພວກເຮົາກໍໄດ້ສົ່ງຜົນຜະລິດຂອງ ຕົກລົງວ່າຕ້ອງໄດ້ມີການສົ່ງຜົນຜະລິດຈາກ ສປປ ລາວ ຂອງພວກເຮົານີ້ໄປທາງກຳປູເຈຍນີ້ປະມານຫົກລາຍການ ແລະ ທາງກຳປູເຈຍກໍແມ່ນຈະເອົາສິນຄ້າຂອງກຳປູເຈຍນີ້ສົ່ງຜ່ານ ສປປ ລາວ ນີ້ໄປຈີນນີ້ຕື່ມຫົກລາຍການເນາະ. ອັນນີ້ກໍແມ່ນມີການແລກປ່ຽນເຊິ່ງກັນແລະກັນ ແລະ ນອກຈາກນັ້ນລະແມ່ນພວກເຮົາກໍໄດ້ມີການສົ່ງອອກພືດ, ຜະລິດຕະພັນພືດ ໃນ 5 ເດືອນທີ່ຜ່ານມາ ກໍຖືວ່າປະຕິບັດໄດ້ປະມານ 752 ລ້ານໂດລາສະຫະລັດ ເທົ່າກັນກັບ 62.6 ເປີເຊັນຂອງແຜນການເນາະ. ອັນນີ້ກໍຖືວ່າ ຖ້າວ່າໝົດປີນະ ກໍຄາດຄະເນວ່າພວກເຮົາຈະໄດ້ຕາມແຜນການທີ່ວ່າກຳນົດໄວ້ຫັ້ນເນາະ. ແລະ ການສົ່ງອອກສັດ ແລະ ກໍຜະລິດຕະພັນສັດ ລະແມ່ນໄດ້ຢູ່ປະມານ 81.21 ລ້ານໂດລາສະຫະລັດ ເທົ່າກັນກັບ 40 ເປີເຊັນຂອງແຜນການໃນໄລຍະຜ່ານມາ. ມາຮອດປັດຈຸບັນນີ້ຖືວ່າ 6 ເດືອນຕົ້ນປີແມ່ນພວກເຮົາໄດ້ຫຼາຍສົມຄວນເນາະ. ນອກຈາກນັ້ນກໍຍັງມີການສົ່ງອອກໄມ້, ຜະລິດຕະພັນໄມ້, ມີການຂຶ້ນທະບຽນອອກໃບຕາດິນ ຖືວ່າປະຕິບັດໄດ້ຕາມແຜນການຂອງປີນີ້ເນາະ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ທ່ານ ລິນຄຳ ດວງສະຫວັນ ໃຫ້ຮູ້ຕື່ມວ່າ, ອີງຕາມມະຕິກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10 ແລະ ທິດຊີ້ນຳຂອງທ່ານປະທານປະເທດ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມຄຳຂວັນ ຍົກສູງຈິດໃຈມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົວເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນປີ 2026 ສູ້ຊົນໃຫ້ຂະແໜງກະສິກຳ ແລະ ສິ່ງແວດລ້ອມຂະຫຍາຍຕົວ 4.1 ສ່ວນຮ້ອຍ ແລະ ປະກອບສ່ວນຕໍ່ GDP ລວມ 20.7 ສ່ວນຮ້ອຍ, ໂດຍໄດ້ກຳນົດເປັນເຈັດແຜນງານ ແລະ ສີ່ວຽກຈຸດສຸມປິ່ນອ້ອມ ຄືຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການ, ຜະລິດ ແລະ ປຸງແຕ່ງກະສິກຳປ່າໄມ້ເປັນສິນຄ້າ, ຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້, ຈັດສັນ ແລະ ຄຸ້ມຄອງທີ່ດິນ, ຄຸ້ມຄອງຊັບພະຍາກອນນ້ຳ, ປົກປັກຮັກສາສິ່ງແວດລ້ອມ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ສ່ວນສີ່ວຽກຈຸດສຸມປິ່ນອ້ອມ ໄດ້ແກ່ ປັບປຸງສ້າງກົດໝາຍໃໝ່, ປັບປຸງກົງຈັກ ແລະ ພັດທະນາບຸກຄະລາກອນ, ສືບຕໍ່ຮ່ວມມືສອງຝ່າຍຫຼາຍຝ່າຍ ແລະ ສົນທິສັນຍາສາກົນ. ພ້ອມດຽວກັນ ກໍໄດ້ກຳນົດເຈັດໜ້າວຽກຈຸດສຸມ ຄືດ້ານນິຕິກຳ, ດ້ານການຜະລິດ, ດ້ານໂຄງລ່າງພື້ນຖານ, ດ້ານການຄຸ້ມຄອງສິ່ງແວດລ້ອມ, ດ້ານການຄຸ້ມຄອງປ່າໄມ້, ໂດຍເພີ່ມທະວີການຄຸ້ມຄອງປ່າສາມປະເພດຢ່າງຮັດກຸມ, ສະກັດກັ້ນການບຸກລຸກທຳລາຍປ່າ ເພື່ອໂນ້ມອຽງໃຫ້ບັນລຸຄາດໝາຍປົກຫຸ້ມ 70%. ດ້ານການພັດທະນາຊົນນະບົດ, ຫັນທິດການນຳໃຊ້ທຶນຮອນ, ທຶນພາຍໃນ, ODA, ສິນເຊື່ອ ໃຫ້ເຂົ້າຮ່ວມກຸ່ມເປົ້າໝາຍ ແລະ ຈຸດສຸມດຽວກັນ, ຈັດສັນພູມລຳເນົາອາຊີບໃຫ້ຖືກຕ້ອງຕາມກົດໝາຍ ແລະ ຍືນຍົງ ແລະ ດ້ານການຄຸ້ມຄອງທີ່ດິນ, ເລັ່ງອອກໃບຕາດິນ ແລະ ສ້າງແຜນຈັດສັນທີ່ດິນ, ເລັ່ງຜັນຂະຫຍາຍການຮັບຮູ້ສິດນຳໃຊ້ທີ່ດິນຂອງປະຊາຊົນໃນເຂດປ່າໄມ້, ພັດທະນາລະບົບຂໍ້ມູນຂ່າວສານທີ່ດິນເປັນທັນສະໄໝ ຫຼື ດິຈິຕອນ ແລະ ເຊື່ອມຕໍ່ຖານຂໍ້ມູນທີ່ດິນ. ຈາກນີ້ໄປ ເຊີນບັນດາທ່ານໄປຕິດຕາມຊົມການລາຍງານຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.